ມາພີ່ນ້ອງ ມາທັກທາຍ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີກັນຍາມແລງໆ ອີກເທື່ອໜຶ່ງເດີພີ່ນ້ອງເດີ ເບິດສູ່ຜູ້ທຸກຄົນ ຢູ່ເຮືອນນ້ອງສາຍຟ້າບຸນທະວີເຮົາຄືເກົ່າເນາະ. ເປີດພາບມາກໍເຫັນກັບເຮືອນ ເປີ້ ງາມ ອ່ອງຕ້ອງຢູ່ພີ່ນ້ອງເອີຍເນາະ. ເອົາ ກະທາງບ່າວລີໄດ້ແຈ້ງໄປແລ້ວໃນຄລິບກ່ອນໆເນາະ ຄືຂັ້ນຕອນຕໍ່ໄປແມ່ນໃຫ້ພໍ່ເພິ່ນໂບກເດີພີ່ນ້ອງເດີ ໂບກ ຫຼືວ່າສາບ ບ້ານເຮົາອາດຈະເອີ້ນສາບ ສາບ ອັນນ່າ ຜະໜັງບ້ານເນາະພີ່ນ້ອງເນາະ. ນີ້ເບິ່ງຂ້າງໆ ຊີ້ກໍແຮງງາມນີ້ ເຮືອນນ້ອງເພິ່ນນີ້ ເຫັນບໍ່? ມັນແບບວ່າມັນຄືກວ້າງຄືໃຫຍ່ຫັ້ນນະພີ່ນ້ອງ. ແຕ່ວ່າເຮົາເບິ່ງຕົງໆ ມັນກໍອາດຊິນ້ອຍໆ ຍາວໆໄປ ແຕ່ວ່າເຮົາເບິ່ງແບບນີ້ກໍງາມເກໄປອີກແບບໜຶ່ງເນາະພີ່ນ້ອງເນາະ. ຄັກໆໆ ເຮືອນນ້ອງເພິ່ນນີ້. ທັກທາຍສະບາຍດີ ຍາມແລງໆ ຕອນນີ້ກະທ້າວບຸນທະວີກໍຍັງບໍ່ທັນໄດ້ມາຢູ່ເດ້ພີ່ນ້ອງເອີຍເນາະ. ສະໝ້ອຍສະໝີຢູ່ ບໍ່ມາເລີຍມື້ນີ້ເນາະ ບໍ່ມາຫານ້ອງເລີຍ ນອນນຳໝູ່ເລີຍແຫຼະ. ໂອ້ ບໍ່ຈັກຊິເຮັດແນວໃດ ບ່າວລີກໍໄດ້ ເພາະວ່າມື້ນັ້ນບ່າວລີເອົາເງິນໃຫ້ 500,000 ຜູ້ໃຫຍ່ເພິ່ນຝາກມາໃຫ້ແຫຼະ. ກະພໍເຮັດພໍຊ່າງລາວຖາມວ່າ ມື້ນີ້ລາວເພິ່ນມາແລ້ວ ຖາມວ່າຍັງບໍ່ ກໍບອກວ່າຍັງຢູ່ ທາງເງິນກໍໄດ້ ແຕ່ວ່າຍັງແທ້ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ ແຕ່ວ່າມື້ນີ້ບໍ່ເຫັນມາເລີຍ ມື້ນີ້ກໍບໍ່ຮູ້ວ່າແນວໃດຄືກັນ. ບໍ່ແມ່ນຄັນນີ້ບໍ່ນີ້ ມາສົ່ງບໍ່? ບໍ່ແມ່ນເນາະ. ສາຍຟ້າເອີຍ ສາຍຟ້າ ມາຫາອ້າຍແດ່ ມາຫາອ້າຍກ່ອນມາ. ເຈົ້າບໍ່ໄດ້ໂທຫາເບິ່ງອ້າຍເຈົ້າບໍ່? ມານີ້ດູ. ສະບາຍດີດູລູກ. ສະບາຍດີ. ອາບນ້ຳໄດ້ເນາະ? ໂດຍ. ໂອເຄ ໂອເຄ. ລົດຍັງເອົາລົດໄປໃສນີ້? ບໍ່ແມ່ນມາສົ່ງບໍ່? ບໍ່ມາເລີຍເນາະ ເບິ່ງຊົງນີ້ເນາະ. ໂດຍ. ແລ້ວແຫຼະປານ ແຕ່ວ່າມື້ວານນີ້ມາແລ້ວເນາະ. ໂດຍ. ຢູ່ເຮືອນພວກຕໍ່ບໍ່ພໍ່? ເຈົ້າສົ່ງຫາ. ເອົາ ບໍ່ມາແຫຼະປານນັ້ນແຫຼະ. ຄ່ຳປານນີ້ບໍ່ມາແລ້ວ. ພໍ່ຊ່າງລາວຖາມ ຊິມາບໍ່ວ່າຊັ້ນ. ປານນີ້ບໍ່ມາແລ້ວພີ່ນ້ອງເອີຍ ບໍ່ໄດ້ແລ້ວ ປານນີ້ລະຄືບໍ່ມາແລ້ວ. ອັນນ່າ ມາຍ່າງມາອ້າຍທາງຫຼັງບ້ານພີ້ກ່ອນປະ. ໂດຍ. ອ້າຍມີແນວເວົ້ານຳໜ້ອຍໜຶ່ງ. ພໍດີ ບ່າວລີເນາະ ອ້າຍຊິຂໍໄມ້ເຈົ້າຕໍ່ໄດ້ບໍ່? ໂດຍ. ນີ້ໄມ້ນີ້ ໄດ້ ໄມ້ໂຕອ້າຍສັ່ງມາໃຫ້ເຈົ້ານີ້. ໄດ້. ຂໍຊື້ດອກ ບໍ່ໄດ້ຂໍຊິຊື້ດອກ. ປະ ແບກຂຶ້ນລົດເລີຍ. ຊິຂາຍໃຫ້ອ້າຍໂຕເທົ່າໃດ? ຍັງບໍ່ຮູ້. ຮະ? ເຈົ້າໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາ. ໂດຍ. ໃຫ້ຊື່ໆໄດ້ບໍ່? ໄດ້. ໄດ້. ໄປ ແບກ. ບໍ່ ເວົ້າກັນ ຄຸຍກັນກ່ອນ ຄຸຍກັນຄັກແນ່ກ່ອນ ຄັກແນ່ຊິໃຫ້ອ້າຍແທ້ບໍ່? ໂດຍ. ເພາະວ່າບ່າວລີຖາມພໍ່ຊ່າງເພິ່ນແລ້ວວ່າໄມ້ໄດ້ໃຊ້ບໍ່? ລາວວ່າບໍ່ໄດ້ໃຊ້ ມັນກໍພໍກະເທີນນະ ກະປິດກະປອຍ ປະໄວ້ກະເພື່ອປີໜ້າ ຍາມມັນດອກມັນຫຍັງຊື່ໆແຫຼະ. ບ່າວລີຊິ ເພາະວ່າບ່າວລີນັ້ນສ້ອມແຊມຫ້ອງນ້ຳແຫຼະ ໄມ້ຫ້ອງນ້ຳບ່າວລີມັນບໍ່ພໍ ແລ້ວບ່າວລີຊິຊື້ນຳນ້ອງເພິ່ນຕໍ່. ເອົ້າ ຫົວຄັນໄດຄື ຫົວຄັນໄດໃຜວ່າຕອກ? ຊິມາເຮັດປະໂຫຍດຕໍ່ ເພາະວ່າມັນກະກະເທີນຊ່າງໄມ້ບ່າວລີ ມັນກະຂາດດ້າມບໍ່ກີ່ເສັ້ນນີ້ນະ ກໍເລີຍຊິເອົາໄມ້ນຳ ນີ້ນະ ນຳນ້ອງເພິ່ນ. ບ່າວລີຊື້ມາເບິ່ງກ່ອນເດີ ໂຕເທົ່າໃດກໍອ້າຍລາວມາສົ່ງນີ້? ໂຕລະພັນ ຫຼາຍພັນເຕີບ. ໂຕລະ 80 ບໍ່ ເບິ່ງກ່ອນເດີ. ໄມ້ນ້ອຍທີ່ສຸດ ໄມ້ 48 ອັນນີ້ນະ ໂຕລະ 80 ບໍ່ ຫຼື 70 ປາຍນີ້ແຫຼະ. ໄມ້ 48 ຄືນ້ອຍແທ້ວະ. ໂອເຄ ສະຫຼຸບເອົາຂາຍໃຫ້ອ້າຍເນາະ. ໂດຍ. ໃຫ້ຊື່ໆກໍໃຫ້. ໂດຍ. ຄັນວ່າຂາຍ ເອົາໂຕເທົ່າໃດ? ບໍ່ຮູ້. ເພາະວ່າມັນເປັນຂອງນ້ອງເພິ່ນເດ້ພີ່ນ້ອງ ເຮົາຊິເອົາເມືອໂດຍພາລະການກໍບໍ່ໄດ້ ຕ້ອງຄຸຍກັບນ້ອງເພິ່ນກ່ອນ ຕາມຫຼັກຕາມການມັນກໍ ແຕ່ວ່າຖ້າເຮົາຊິເອົາເມືອນີ້ ນ້ອງເພິ່ນກໍບໍ່ວ່າຫຍັງດອກ ແຕ່ວ່າກໍຕ້ອງຄຸຍກັນກ່ອນ ໃຫ້ຮູ້ໃຫ້ຊາບນຳກັນເນາະ. ບຸນທະວີມາກໍຍັງໄຄ. ເຮັດຫຍັງກັບບຸນທະວີ? ເອົາ ໃຫ້ເພິ່ນມານຳ. ໂອ້ ຍັງບໍ່ຊ່າງເມືອປະເດ້. ໃຫ້ເພິ່ນມາຢູ່ນຳ. ກໍດຽວວ່າໃຫ້ມາເບິ່ງໄມ້ນີ້ນະ. ບໍ່ ດຽວອ້າຍຊິເອົາເງິນ ນີ້ ເງິນ ອ້າຍຊິໄລ່ເບິ່ງ ອ້າຍຊິເອົາປະມານຈັກເຈັດເສັ້ນໄດ້ຫັ້ນເດີ ຊິໃຫ້ພໍ່ຊ່າງ ເຈັດເສັ້ນພໍບໍ່? ຊິໃຫ້ຊ່າງເພິ່ນຕັດເຄິ່ງ ແລ້ວຊິເອົາຂຶ້ນທ້າຍກະບະອ້າຍ. ຄືບໍ່ເອົາແປດໂລດ? ເອົາແປດ ເອົາໃຫ້ອັນໜຶ່ງໄປ. ແຖມອັນໜຶ່ງ. ໂດຍ. ໂອ້ ຄັກເດ້. ໂດຍ. ເອົາບໍ່ ບໍ່ ຈຳດີຊິຂາຍໃຫ້ອ້າຍໂຕເທົ່າໃດນີ້? ຍັງບໍ່ຮູ້. ຍັງບໍ່ຮູ້ ແຕ່ວ່າໂຕໜຶ່ງເຈົ້າໃຫ້. ໂດຍ. ນັບເບິ່ງມັນມີຈັກຊິ້ນນີ້? ເຈົ້ານີ້ບໍ່? ສອງ ສາມ ຢູ່ນີ້ ສາມ ສີ່ ຫ້າ. ຫ້າເຊັນ. ຢູ່ພີ້ໄດ້ຈັກເຊັນ? ນີ້ບໍ່? ເສັ້ນເລີຍເນາະ. ຫ້າເສັ້ນ. ຫົກ ເຈັດ ແປດ ເກົ້າ. ເກົ້າເສັ້ນເນາະ. ໂດຍ. ໂອ້ ໂອເຄ ໂອເຄ. ເສັ້ນຕົວນີ້ພໍດີເລີຍ ເສັ້ນຕົວນີ້. ກໍພໍດີແລ້ວ ເອົາແປດກັບແປດ ຢ້ານບໍ່ພໍຢູ່. ດຽວອ້າຍຊິເອົາເງິນໃນສ່ວນໄມ້ນີ້ນະ ເກັບໄວ້ຊ່ອຍເຮືອນເຈົ້າຕໍ່ເດີ. ໂດຍ. ຈະເອົາໄວ້ຊ່ອຍນີ້ແຫຼະ ເພາະວ່າເອົາໃຫ້ນ້ອງມັນກໍບໍ່ເອົາຄືເກົ່າ ບັກຫຳມັນນີ້ ເພາະວ່າເອົາເມືອໃຊ້. ເອົາບໍ່ຍາວໄປຍ່ຽວ. ຮະ ບໍ່ຍາວບໍ່ນະ? ບໍ່ລະລື ນຶກວ່າແສງຕິ. ເອົາເມືອໃຊ້ເປັນປະໂຫຍດຕໍ່ພີ່ນ້ອງ. ອັນນີ້ກໍແມ່ນໄດ໋ນີ້ ອັນນີ້ກໍ ແຕ່ວ່າມັນບໍ່ງາມພໍເລີຍເອົາມາເຮັດບັນໄດນີ້. ມີຢູ່ໄດ໋ໄມ້ນະ ເຈົ້າມາຕຳເຮົາພີ້. ຢູ່ພຸ້ນກໍຍັງມີເນາະ ອ້າຍນັບຕະກີ້ຄືວ່າເປັນ 20 ໂຕ. ນີ້ນະ ຢູ່ນີ້ກໍມີ ໂອເຄ ຢູ່ນີ້ກໍສາມໂຕ. ໂອ້ ນີ້ກໍ ຢູ່ນີ້ກໍແມ່ນອີກ ຢູ່ຫັ້ນກໍມີ. ໂອ້ ມີກໍແມ່ນ ເຫຼືອຫຼາຍອີ່ຫຼີນີ້. ເອົາເບິ່ງໂຕງາມໆແດ່ອ້າຍ ໂຕມັນບໍ່ເປື້ອນປູນຫັ້ນ. ໂຕນີ້ໄດ້ຢູ່ ຊຸມນີ້ກໍໄດ້ຢູ່ ໄດ້ຢູ່ ແຕ່ໂຕນັ້ນບໍ່ໄດ້ເລີຍ ໂຕນັ້ນ ໂຕນີ້ມັນເປື້ອນປູນນີ້. ຫາເບິ່ງເລາະເບິ່ງອີກ ໃຫ້ເພິ່ນຕັດໃຫ້ພີ່ນ້ອງເອີຍ. ເບິດແລ້ວຊິ ຕໍ່ເຕີມຫ້ອງນ້ຳ ບໍລິສັ່ງມາລອບໜຶ່ງແລ້ວມັນບໍ່ພໍ. ເບິດແລ້ວ ເບິດແລ້ວ ມັນມີແຕ່ຂ້າງພີ້ແຫຼະຫຳ. ຊິຫາພໍ່ລາວມາຕັດໃຫ້ ຕັດເຄິ່ງເລີຍ ຈັກມາຕັດ ພໍດີເປະ ແລ້ວຈັ່ງວ່າກັນ. ຄືບໍ່ເບິດໂລດບໍລິ ເອົາເບິດບໍ່ ມັນກໍໄວ້ໃຊ້ແນວອື່ນແດ່ ບາງທີຍັງໄດ້ໃຊ້ ອ້າຍກໍບໍ່ໄດ້ໃຊ້ເບິດປານນັ້ນນະ. ໃຊ້ປະມານເຈັດຫຼືແປດນີ້ແຫຼະ ຈັ່ງວ່າກັນ. ບໍ່ຍາວຍ່າງມາເລີຍ. ນີ້ພໍດີແລ້ວ ງາມໄດ໋ນີ້. ແຕ່ຕົວນີ້ກໍເປື້ອນປູນຢູ່ ເຫັນຢູ່ບໍ່ ເປື້ອນປູນໜ້ອຍໜຶ່ງຢູ່. ຕົວນີ້ໄດ້ເບິດຢູ່ນີ້. ອັນນີ້ ອັນນີ້ເກົ້ານີ້ ຢູ່ເຈົ້າຫັ້ນເກົ້າ ຕັດເຄິ່ງ ໄດ້ຢູ່ ຕັດເຄິ່ງ. ຄັນວ່າບໍ່ແມ່ນບໍ່ເຄິ່ງລະບໍ່ໄດ້. ເກົ້າແມ່ນບໍ່? ເກົ້ານັບເບິ່ງໃໝ່ຢູ່. ແມ່ນລະເນາະ ເກົ້ານີ້ລຳໜຶ່ງ. ທີ່ເປະ ເຈົ້າຄືບໍ່ເອົາແປະ ເອົ້າ ຄືບໍ່ເອົາເກົ້າໂລດ? ໂອ້ ແຮງເວົ້າໄປນີ້ເລີຍ. ແຖມໃຫ້ສອງອັນ ແຖມໃຫ້ອີກສອງອັນ. ນີ້ ເອົາໃຫ້ຊື່ໆບໍ່ໄດ້ບໍ່? ຄືຈະຂາຍ ຮະ? ເອົາໃຫ້ສອງອັນ. ເອົາໃຫ້ເບິດນັ້ນເປັນຫຍັງ? ເບິດແປດເບິດເກົ້າອັນນະ. ໄປ ເອົາໃຫ້ເບິດເລີຍ. ເອົາໃຫ້ເບິດເລີຍບໍ່? ໂດຍ. ແບກເອົາເລີຍ. ຮະ? ແບກເອົາຂຶ້ນມື້ນີ້ເລີຍ. ແບກເອົາຂຶ້ນເລີຍ ເອົາໃຫ້ເພິ່ນຕັດຈົນກວ່າ. ຕັດສ່ຳໃດ? ຕັດສ່ຳນີ້ບໍ່? ອ້າຍເວົ້າຊື່ໆດອກ. ໂດຍ. ອ້າຍບໍ່ແມ່ນຄົນນັ້ນນະ ອ້າຍຊິເອົາເງິນໄວ້ຊ່ອຍເຈົ້າໃນສ່ວນອື່ນໆ. ອຸ້ຍ ຮຽງໄວ້ກໍໄວ້ດີ ເຖິງບໍ່ເອົາໄມ້ບໍລີກໍມັນຊ່ອຍແຕ່ໃດຢູ່ແລ້ວ ນ້ອງເພິ່ນນະ. ເຮົາຍັງໄປຄົມໃສ່ ເຮົາຍາວຢູ່ ບໍ່ງ່າຍແລ້ວ ບໍ່ໜ້ອຍແລ້ວ. ເຮົາຍັງບໍ່ຍາວໂລດຢູ່ດອກ ກໍຍັງໄປນີ້ ແລ້ວຈັ່ງວ່າກັນ. ເອົາໄມ້ເຈົ້າໄປໃສ? ຢູ່ຫັ້ນແຫຼະ. ໄຟລາວຄືຊິໄດ້ແລ້ວເນາະ. ໄດ້ແລ້ວ ໄດ້ແລ້ວ. ໄດ້ໃຊ່. ໄຄນີ້ໄຟໄດ້ແລ້ວກໍເຮົາຈັ່ງບໍ່ຢ້ານ. ໄດ້ແລ້ວ ເຮົາຈັ່ງບໍ່ຢ້ານນີ້ ເຮົາຢ້ານແຕ່ຊິ ມີແຕ່ໄປໂຍມນ້ຳໂຍມໃນໄວ້ຫັ້ນ ວ່າງລະ ໃຜຊິມາມື້ອື່ນ? ຍັງບໍ່ ໃຜມາກໍຊວນເພິ່ນໂຍມເດີ. ຍັງບໍ່ຮູ້ເດ້. ບ່າວແກ້ວ ບ່າວຫຍັງມາກໍຊວນໄປຊ່ອຍເຮົາໂຍມນ້ຳໂຍມໃນແດ່ ເພາະມັນບໍ່ມີນ້ຳເດ້. ເຮົາບໍ່ແຊນມາໃຫ້ຊວນໂລດແຫຼະ. ຊວນໂລດ ເພິ່ນຊິບົກ ພໍ່ຊ່າງຊິໂບກເຮືອນເຈົ້າມື້ອື່ນເດີ. ໂດຍ. ເພິ່ນຊິໂບກ ໂບກປະ ຮະ? ງາມບໍ່ໄດ້ໂບກນະ. ວ້າ ໂບກເມື່ອຍເດ້. ເມື່ອຍ ເມື່ອຍໂຍມນ້ຳບໍ່? ຄັນມີໄດ້ຍັງໄຄແນ່ ວ້າ ບໍ່ຈັກເມື່ອຍແຫຼະ ເຮີ້ຍ ລອງເບິ່ງ ບໍ່ຈັກຄຳວ່າເມື່ອຍ. ມີຊ່າງເອີຍ ກໍໄດ້ມີຜູ້ເຮັດໃຫ້. ໃຜແຊງບໍ່? ໃຜນີ້ນະ? ເມື່ອຍກະສຸ ຜູ້ຍາວຈະໄປໃສນັ້ນນະ? ໄປ ໄປນັ່ງກັນຄຸຍກັນຢູ່ກອງ ມັນຜູ້ໄປມັນໜາວ ໄປ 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 ກັບໄປ. ຍັງຍາວ ເອົາ ຈຸດເຄື່ອງນະແມ່. ໂອ້ ໄດ້ແລ້ວ ໄຟໄດ້ແລ້ວ. ເອົາໄຟມາ ເອົາໄຟມາ. ເອົາກະໄຟມາໃຫ້ກູ. ໂອ້ ໄດ້ແລ້ວ ແຈ້ງແລ້ວ. ດຽວເດີ ບໍ່ໄດ້ເລື່ອງເຂົາເລີຍ. ບໍ່ຍາວ ກະໄຟ. ໃສ່ ຍັງບໍ່ໄດ້ມອບໄດ້ຍາວ. ຮະ? ມອບກ່ອນ. ເອົາມອບກ່ອນ. ເອົາເລີຍ ເອົາເລີຍ ເອົາເລີຍ. ເອົາຄືນ ເອົາຄືນກ່ອນ ມອບກ່ອນ. ໄປສ້າງໄຟໄດ້ມາດູ. ໄດ້ລະ. ໄຟ ໄຟ. ຂະໜົມຂ້ອຍເອົາມາກິນນີ້ຍັງບໍ່ທັນມອບຢູ່ 40 ພັນພຸ້ນ. ເອົາມອບເດີ ມອບແລ້ວໄປແບ່ງກັນບັດນີ້ ໄປແບ່ງກັນກິນ. ຂອບໃຈເດີ. ມອບກ່ອນ ມອບໃຫ້ພໍ່. ເອົ້າ ຕັ້ງໄປແມ່ນີ້ແຫຼະ. ມັນແມ່. ເອົ້າ ຈະວ່າໄປຕູດ. ໄປແບ່ງກັນກິນບັດນີ້. ໝູ່ມີແຕ່ເອົາລຸ້ນບໍ່ມອບນະ ເອົາໂລດ. ໃຫ້ກ່ອນຫັ້ນນະ. ເຮັດແບບໄອ້ປາໄຊເລີຍບໍ່? ມາ ຂີ່ໃຫ້ເລີຍ. ປະ ປະ ປະ. ທ່ານໝູ່ ນະ. ຢືນນີ້. ຈັກບໍ່ຢືນຄືຫຍັງ? ບໍ່ຮູ້. ໂອ້ຍ ເຮົາຢູ່ໃກ້ໆແລ້ວ. ຢູ່ຫັ້ນແຫຼະ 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 ຢູ່ຫັ້ນແຫຼະ. ໄປຫາຕັ້ງ. ໄປ. ມານັ່ງລົງ ມານັ່ງພີ້ ມານັ່ງພີ້. ເອີ ເຮົາຕັ້ງກ່ອນເດີ. ເອົາຕັ້ງມາ. ຫອຍບໍ່ເຄີຍໄຕ່. ຫອຍໃຜບໍ່ໄຕ່ ຢູ່ ຢ່າເວົ້າແນວນັ້ນເດ້. ເນາະ ບໍ່ຍາວ. ມີເນາະບໍ່ຍາວອີກເດ້. ກ່ຽວກັບຂ້ອຍ. ອ່ະ ກະກ່ຽວ ເຈົ້າພາເຮົາເວົ້າ ເຈົ້າໄດ້ເວົ້າກ່ອນ. ເອົ້າ. ກິນກ່ອນໂລດ. ເດ້ ມີສອງອັນ. ກິນກ່ອນໂລດ. ເອົານີ້. ກິນນະແມ່ ເຮົາຍັງບໍ່ຢາກ. ກິນ. ເຮົາຍັງບໍ່ຢາກ. ຕ້ອງໃຫ້ນະ ຄົນບໍ່ຢາກ. ເວົ້າຄືຫຍັງ? ຄົນຢາກໄປກິນ. ແມ່ວາລີນັ້ນລາວກິນ ມາກິນເຂົ້າອີ່ມມື້ກີ້ ເຈົ້າກະກຸ້ມແຕ່ເຮົາກິນຢູ່. ໃຜຕິດນີ້ ຄະແນນຕິດອັນນີ້ນະ. ຍ່ຽວໃສ່ທາງເລີຍແທ້. ເດ້ ນຸກແລ້ວ ນຸກແລ້ວ. ໂອ້ຍ ຊິໄດ້ວິ່ງໄພກໍບໍ່ແມ່ນງ່າຍ. ໂອ້. ເອີ ໂອ້ຍ ເອີ ບໍ່ຍາວ ຢ່າຖິ້ມຊິກະຕຸກ. ເປີດແລ້ວບໍ່ ພາໄປລະ. ແກ້ວ ເຈົ້າຢ່າຖິ້ມຊິໄດ້. ຄືມື້ນັ້ນຈູດເຈົ້າບໍ່ຕາ ມື້ນັ້ນແຕກຕຸ້ມ. ເອົາມາຈູດໃຫ້ຍັງແກ້ວ. ຈູດ ແຕ່ເຮົາຢາກຈູດ ເຈົ້າບໍ່ຢາກຈູດແນ່. ໂອ້ຍ ເຮົາແຫມພໍແລ້ວນຳໄອ້ເງືອນີ້. ກິນນຳ ກິນນຳ ນ້ຳໝາກພ້າວ ກິນນຳ. ຄົນເຄິ່ງ. ເອີ ຄົນເຄິ່ງກໍຄົນເຄິ່ງ ນ້ຳໝາກພ້າວເດີ. ມັກເຂົ້າໃຈເນາະ. ຫຍັງໄປ. ຕຸ້ມ. ອຸ່ນເນາະ. ບໍ່ໄດ້ອຸ່ນ ນີ້ມັນແຫມ. ຊິເປີດຫຍັງບໍ່ລີໄຟໂຮມນະ. ອຸ່ນເນາະ. ແຫມ. ແຫມ. ກໍໄຄຢູ່ເນາະ. ຄັກຕົວະ. ແຕ່ບໍ່ໄຄເຮົາ ແທງຄວັນ. ແຫມຍັງບໍ່ຢ້ານຢູ່ ແທງຄວັນ. ເບິດແລ້ວ ກິນແບ່ງກັນ ແບ່ງກັນ. ຢາກແລ້ວເຈົ້າເນາະ. ຢາກແລ້ວເນາະ. ໃຜບໍ່ຢາກນຳພາ ກິນ ກິນ. ເຈົ້າພາເຮົາກິນ ເຮົາກໍຢາກກິນ. ກິນ ກິນນຳໝູ່. ກິນນຳແຫຼະ ມັນມີຂວດດຽວ ແບ່ງເຄິ່ງກັນ. ໂອເຄ ກິນເນາະ. ເອີ ກິນເນາະ. ເຮົາເກັບຍັງໄປໂຄມໄປໃສ່ເຈົ້າມື້ກີ້ນີ້ ເຮົາແບບ ເຮົາວ່າແຊງ. ເອີ ຈັ່ງກໍບໍ່ເຫັນ. ຢູ່ໃສ ໝ່ອງໃດ? ເອົາໄປຄັບ ກ້ອງບໍ່ເຫັນ. ດຽວມາບໍ່ແຫບ ເອົາມາ. ເອີ ໃຄແນ່ບັດນີ້. ນ້ຳ ກິນຫຼາຍແລ້ວນ້ຳພ້າວ. ແບ່ງເຄິ່ງ ໂອເຄ. ມື້ອື່ນເຈົ້າມາ ເຈົ້າສັ່ງຊາຍມາເດີ ຄັນໄດ້ມາເດີ. ເອົາເລີຍບໍ່? ເອົາມາເລີຍ ໃຫ້ເພິ່ນໂບກ. ຂ້ອຍບອກຜູ້ຊ່າງແລ້ວ ໂບກເດີ ຂັ້ນຕອນຕໍ່ໄປນະ. ໂອເຄ ໂອເຄ. ໂບກກ່ອນ ບານແບນບໍ່ທັນວ່າ ມັນຊິເປື້ອນ. ໂບກແລ້ວຈັ່ງ ຄັນວ່າໄລ່ເບິ່ງເງິນເບິ່ງທອງ ມັນມີຕໍ່ກໍແມ່ນເທພື້ນ ຕິດບານບາດນີ້. ຈັ່ງມີຕໍ່ອີກກໍທາສີ ຕິດກະໂຫຼໄປພຸ້ນແຫຼະ. ມັນກະສຸດຊ່ຳຕິດກະໂຫຼທາສີແລ້ວເນາະ ເຮືອນກໍໄດ້ເນາະ. ຈົບ. ອ້າວ ນັ້ນແຫຼະ. ໄປໃດກໍໄປບັດນີ້. ອ້າຍກໍຊິອາດຈະບໍ່ໄດ້ມາຫາເຈົ້າຄູ່ມື້ຄູ່ມື້ແລ້ວບັດນີ້ເດີຫຳເດີ. ຈັກຊິໄປທາງໃດທາງຢານີ້ແຫຼະ ມັນຫຼາຍທາງໄປ. ອ້າຍກໍໄດ້ຢູ່ກັບເຈົ້ານີ້ເຫິງແຮງເຕີບແລ້ວນີ້. ໂອ້ ປ້າ ຕ້ອງຊິເປັນ 2 ເດືອນແລ້ວ. ບໍ່ໄດ້ຄິດວ່າຊິມາຢູ່ກັບບຸນອັນນັ້ນ ໄປຫາດົນປານນີ້. ໄປລົບມາຢູ່ ກີ້ກໍຜ່ານຕະຫຼອດ ພີ່ນ້ອງເອີຍ. ແຕ່ກໍບໍ່ໄດ້ຄິດວ່າຈະຢູ່ຈຳເຈປານນີ້. ແມ່ນແລ້ວ ເຮົາພັດມີການມີງານແລ້ວ ພັດມັນກໍພໍຢູ່ຫັ້ນນະ ກໍຢູ່ໄປເບິ່ງນຳນ້ອງນຳນຸ່ງເພິ່ນນີ້ແຫຼະ. ຈົນບັດນີ້ແລ້ວກໍບໍ່ໄດ້ຄິດອີ່ຫຼີແລ້ວ ບໍ່ນີ້ກໍວ່າມັນຊິໄດ້ປານນີ້ ແບບ ປ້າໂທ້ ແບບວ່າພູມໃຈແຮງເນາະ. ໄດ້ປານນີ້ແລ້ວກໍຮັກສາດູແລເອົາບາດນີ້. ຈະເປັນຄືອ້າຍເຈົ້າໄດ້ເດີ. ບໍ່ເຫຼືອ. ບໍ່ ເພິ່ນຫົວເພິ່ນເອງເດ້. ບໍ່ ໄປຫຼິ້ນໄປຫົວກໍຈັກມາ. ຊຸມອ້າຍບໍ່ຢູ່ກໍບໍ່ວ່າຊິໃຫ້ເຝົ້າແຕ່ເຮືອນ ມັນກໍຕ້ອງໄປຫາຢູ່ຫາກິນແຫຼະ ແຕ່ກໍໄປ. ຈູດຫາ ເຮົາຍັງບໍ່ທັນໄດ້ເບິ່ງເລກ ມັນຍັງບໍ່ທັນເບິ່ງ. ປົງແລ້ວບໍ່ຜັກເຈົ້ານະ? ປົງແລ້ວບໍ່? ບໍ່ແມ່ນປົງ. ຜັກຫອມ ຜັກບົວນະປົງແນ່ແລ້ວ. ໂອ້ ໄວເນາະ. ປູກມື້ດຽວໜຶ່ງ. ເອົາ ມັນຊິຍາກຫຍັງປູກບົວຊິ. ແຕ່ບໍລີກໍເວົ້າເລື້ອຍແຫຼະ ຂີ້ຄ້ານເວົ້າ. ຄັນວ່ານ້ອງເພິ່ນປູກໄດ້ນະ ໄດ້ເດ້ ໄດ້ຂາຍໝາກຖົ່ວໝາກແຕງ. ເອົາໄປຫ້ອຍໜ້າບ້ານ. ແມ່ນ ແມ່ນ. ເອົາ ຖິ້ມໃຫ້ແດ່. ແຕ່ເຮົາພັດມັນບໍ່ມີເວລາຂະໜາດນັ້ນນະ ຊິພາມາປູກຜັກປູກຫຍ້າເບິດມື້. ໂອ້ຍ ໃຜຊິໄປຢູ່ຮອດປານນັ້ນ. ແມ່ນ ເພິ່ນຕ້ອງ ເຖິງເຮົາມາປູກໃຫ້ກໍເພິ່ນບໍ່ດູແລກໍຕາຍຄືເກົ່າ ພີ່ນ້ອງເອີຍ. ມັນຕ້ອງມາຈາກຈິດຈາກໃຈອີ່ຫຼີ. ຜູ້ນີ້ເຮັດຜູ້ດຽວ ບໍລີກໍຍັງບໍ່ໄດ້ດອກ. ຄັນໜ້ອຍກໍຊິໄດ້ຢູ່ ແຕ່ຄັນເຮັດຫຼາຍນີ້ຢ້ານມັນບໍ່ພໍຊິໄດ້. ຄຳວ່າອ້າຍເປັນຄູ່ເປັນຄົນແດ່ ໃສ່ໃຈແດ່ນະ ໄດ້ຢູ່. ຈັບ ຊ່ອຍກັນເຮັດກັນສ້າງ. ເຮົາຢາກເຢັນເດ້. ເຈົ້າຄືມາວິງໄພ. ຜູ້ນີ້ແຫຼະເວົ້າ ເຮົາເວົ້ານີ້ກໍຊິໄດ້ແຫຼະ. ເວົ້າທາງໜຶ່ງເນາະ ມັນກໍເວົ້າໄປທາງໜຶ່ງ ມັນທຳມະຊາດເດ້ ຕາມພາສາ. ບໍ່ຈັກຫຍັງເລີຍ. ແມ່ນ. ຈັກຢູ່. ຈັກຢູ່. ຈັກຢູ່ບໍ່? ຈັກຢູ່ບໍ່? ອ້າຍໃຫ້ປູກໝາກຖົ່ວໝາກແຕງຂາຍ. ຈັກຢູ່. ນີ້ ແຕ່ປູກບໍ່ເປັນ. ປູກໝູຂາຍຕາມທາງນີ້ເໝາະສຸດລະ. ໂອ້ຍ ໃຫ້ເຈົ້າໄດ້ປູກໃຫ້. ປູກໃຫ້ແລ້ວເຈົ້າຫົດບໍ່ລະ? ຫົດເປັນຢູ່. ເຈົ້າຫົດເດີ. ປູກແລ້ວເຈົ້າຫົດເດີ. ຫົດ. ປ້າ ນ້ຳກໍມີເດ້. ໄປຂໍໄມ້ນຳເພິ່ນເມືອ. ໄມ້ຫຍັງ? ໄມ້ສີ່ແປດ. ໃຫ້ພໍ່ຊ່າງຕັດເຄິ່ງໃຫ້ແຫຼະ ຊິເອົາເມືອສ້ອມຫ້ອງນ້ຳຂ້ອຍ. ມື້ອື່ນພຸ້ນ. ມື້ນີ້ແຫຼ້ວ. ເອົ້າ ເພາະມື້ອື່ນຊ່າງເພິ່ນຊິຕ້ອງໃຊ້ເດ້. ຊິຊື້ເອົາດອກ ບໍ່ໄດ້ວ່າຊິຂໍຊິຊື້ດອກ. ໂອເຄ ໂອເຄ. ໃຄແນ່ ມື້ອື່ນເຂົາເຈົ້າບໍ່ໄດ້ແບກໜ້າໄປ ໂອ້ຍ. ຂໍຊື້ບໍ່ໄດ້ບໍ່? ໄດ້. ຂໍຊື້ກໍໄດ້ເພິ່ນວ່າ ແຕ່ຖາມວ່າຊື້ຂາຍໃຫ້ໂຕເທົ່າໃດ? ໂຕເທົ່າໃດ ເຈົ້າໃຫ້ເທົ່າໃດກໍເອົາ ເພິ່ນວ່າ ໂຕລະ 5000 ກີບເນາະ. ໂດຍ. ໂອເຄ. ຈັກ ບໍ່ຈັກດອກ ແຕ່ວ່າປະໄວ້ນີ້ຍັງຕົກເຮ່ຍເສຍຫາຍຊື່ ເນົ່າຖິ້ມຊື່ ຮອດຍາມຝົນຍາມນັ້ນໄປລະ. ມີແຜນການເຮັດເຮືອນຄົວເຮືອນຫຍັງຕໍ່ກໍຈັ່ງວ່າ ແຕ່ນີ້ກໍຢ້ານມັນບໍ່ຮອດພຸ້ນຫັ້ນນະ. ບໍ່ຮອດດອກ. ຄັນມີແລ້ວເຮົາກໍຈັ່ງວ່າເອົາມາໃໝ່ ຫາຊື້ໃໝ່. ເງິນກໍບໍ່ໄດ້ຊິເອົາໄວ້ນີ້ແຫຼະ ໄວ້ສ້ອມເຮືອນນ້ອງເພິ່ນນີ້ແຫຼະ ກໍບໍ່ໄດ້ວ່າອັນນັ້ນດອກ ພີ່ນ້ອງເອີຍ. ຊິຊື້ເມືອອັນນັ້ນຕໍ່. ເຈົ້າ ເຫັນຫ້ອງນ້ຳນ້ອງເພິ່ນງາມນີ້ແຫຼະ ຢາກເຮັດຫ້ອງນ້ຳຂ້ອຍກໍໄດ້. ມາ ຂອງຕົວເອງເດ້. ຂອງຕົວເອງລຸບໍ່ແຫຼະ. ເລີຍໃຫ້ຊ່າງມັນມາປັບປຸງຫ້ອງນ້ຳໃຫ້ໃໝ່ວ່າ. ບໍ່ ເລື່ອງຫ້ອງນ້ຳກໍໄດ້ເລີຍ. ເອົ້າ ເຮັດໃຫ້ ມັນມີຫ້ອງດຽວ. ຫ້ອງດຽວແລ້ວ ບັດທີນີ້ນະ ເວົ້າຂໍໂທດນຳພີ່ນ້ອງກັນເນາະ ເຮົາໄປຢູ່ນຳກັນຫຼາຍຄົນນະ ບໍ່ດີ. ມັນສຽງອຸໆ ອີດໆ ຕິ. ຮ້ອຍຢູ່ແລ້ວໂຕນັ້ນນະ ບາງເທື່ອນ້ອງກໍບໍ່ກ້າເຂົ້າບັດນີ້ ບາງເທື່ອເຮົານັ່ງຢູ່ນອກນະ. ຜູ້ນ້ອງນະ ຄັນນັ່ງໄກຫ້ອງນ້ຳນີ້ໄຄແດ່. ກະແມ່ນ ກະບໍ່ ຂ້ອຍເຂົ້າໃຈອາລົມຢູ່ໂຕນີ້ນະ ບາງເທື່ອເຮົາ ຄືລູກຄືເມຍເຮົາບໍ່ເປັນຫຍັງ ເຮົາເລີກແລ້ວເນາະ. ແຕ່ວ່າຄື ແຕ່ໂຄກໄປຢາມັນນະ ຢາມັນດອກນະ ຄືກໍລະນີແມ່ເຖົ້າ ພໍ່ເຖົ້ານ້ອງຈັ່ງຊີ້ ໂຍ ບາງເທື່ອມັນກໍກັ້ນໄວ້ໜ້າກະເດດລຳຜູ້ດຽວ ຍັງໄດ້ເວົ້າດີ ບໍ່ດີ. ເຂົ້າໃຈ ເຄີຍເປັນ ເຄີຍເປັນຄືກັນ. ເລັບໂຕຄືຍາວແທ້ ມັນຊິຕັດອອກໃຫ້. ຫ້ອງນ້ອງບັດມັນໃກ້ກັບຫ້ອງນ້ຳ. ກັ້ນໄປເລື້ອຍ ກັ້ນໄປເລື້ອຍ ມັນກໍໄຫວ ບາງເທື່ອກໍໃສ່ກັນແລ້ວ ທັບທີບກັນແລ້ວ ວຸ່ນວາຍຈັ່ງຫວາ. ອອກມາຍິ້ມເປີ້ຍຂ້ອຍ. ຄັນວ່າມັນປິດສຽງໃຫ້ຢູ່ເນາະ. ແມ່ນ ປິດເພດານ ມັນປິດໃຫ້ຢູ່. ບາດນີ້ນະ ເຮົາໃຊ້ແລ້ວກໍມາ ຂໍ້ເສຍກໍຄືຢາກໄດ້ອີກກໍຄືແບບວ່າ ບາງເທື່ອມັນມີງານ ແຕ່ຫ້ອງນ້ຳຫ້ອງດຽວບໍ່ພໍໃຊ້ ບໍ່ທັນກັນແຫຼະ. ລາງເທື່ອບັດນີ້ເປັນອັນນີ້ ຄືມື້ນັ້ນກະຂ້ອຍບໍ ຂ້ອຍກະເຈັບທ້ອງ ເມຍກະເຈັບທ້ອງ ນ້ອງກັບແມ່ເຖົ້າກະເຈັບທ້ອງ ເຈັບພ້ອມກັນຊີ້ນະ ໂຢ. ຈຳເປັນແຫຼະ. ແຕ່ເຮົາ ບາດນີ້ຊິແບ່ງແຮງກໍບໍ່ກ້າແບ່ງ ບາດນີ້ນະ ບໍ່ລີຊິເດ້. ເພິ່ນກໍຖ້າເຂົ້າຢູ່ ເພິ່ນກໍຖ້າເຂົ້າ ບັດທາງນອກເພິ່ນບັດຖ້າເຂົ້າຢູ່ ບາດທາງນີ້ບັດຍັງເອົາອອກບໍ່ທັນເບິດຢູ່ ບາດນີ້ ພີ່ນ້ອງກໍຍັງວ່າຢາກໄດ້ຫ້ອງນ້ຳຫ້ອງໃໝ່ຢູ່ຂ້ອຍນະ. ເຈົ້າກໍຊື້ສາມຫ້ອງໂລດ. ເອີ ກໍຢາກໄດ້ຢູ່ ລູກ ມັນບໍ່ມີເງິນແຫຼະ. ແຕ່ຂ້ອຍເຮັດຄືເກົ່າ ເຮັດຫ້ອງເກົ່າ ແຄ່ຕໍ່ມັນກັບເຮືອນນີ້ຊື່ ໃນນັ້ນ ຄວາມໝາຍຂ້ອຍເວົ້າ ຖ້າໄດ້ອີກ ຂະໜົມນີ້ມີຈັກຫ່ໍ? ຖ້າໄດ້ອີກຫ້ອງໜຶ່ງກໍດີ ໃຊ້ຢູ່ ເຮັດຢູ່ລຸ່ມນັ້ນຈັກຫ້ອງໜຶ່ງຫັ້ນນະ. ເອີ ພໍໄດ້ເຂົ້າ ເຮົາບັດມັກລົງໄກແລ້ວ ເຮົາຂ້ອຍນະ. ຫ້ອງນ້ຳເຈົ້າໃນເຮືອນບໍ່? ແມ່ນ ຢູ່ເທິງເຮືອນພຸ້ນ. ເອົາ ຢູ່ໃນເຮືອນເລີຍ. ແມ່ນ. ເອີ ຢູ່ເທິງເຮືອນ ບັດຫ້ອງນ້ອງບັດຢູ່ໃກ້ກັບຕິດຫ້ອງນ້ຳ. ເອີ ໂຢ ທຳໃດກໍຢູ່ເພິ່ນ ແຕກໂຄບ ແຕກໂຄບແລ້ວເພິ່ນ ບໍ່ໄດ້ ໂອ້ຍ ເລື່ອງນີ້ບໍ່ໄຫວກັນເລີຍ. ຄວັນ ບໍ່ໄຫວລະ ນຳລົດນີ້ເອົາ. ເອີ ຄວັນກໍຄວັນ. ພໍຊ່າງນອນແລ້ວບໍ່? ຍັງຫັ້ນແຫຼະ. ລາວຊິນອນງ່າຍໆ ເມຍລາວຍັງບໍ່ທັນນອນ. ນອນໄດ້ ຊິຫາລາວຕັດໄມ້ໃຫ້ຢູ່. ເອີ ເອົາໄປສູ່ລາວກິນເລີຍນີ້ນະ ຫຳເດີ ຂະໜົມນີ້. ໄດ້ ໃຫ້ວ່າຍ່ານັ້ນກິນ. ເງິນເຈົ້າຍັງຢູ່ຕິລູກ? ເງິນເຮົາຍັງ 50 ຄືເກົ່າ. ເອີ ໃຫ້ຢູ່ ເອົາເງິນໃຫ້ 50 ເປັນຍັງ 50 ໄຂ້ມາອີກແລ້ວຂ້ອຍນີ້ ເລີ່ມວິນຫົວຈ້ະ. ນ້ອງເຈົ້າກໍຍັງຊິຄຸຍກັບນ້ອງຢູ່ຕິ? ຄຸຍຢູ່. ເອີ ໂອເຄ. ໂອ້ຍ ລອຍຄາເບິດແລ້ວ. ໂອ້ຍ ນັ່ງ ສູ້ໆ ຈັກໜ່ອຍພໍຊ່າງເມືອ ລາວກໍຊິເລັ່ງຫຍັງໃຫ້ມັນແລ້ວ ລາວກໍຊິພາເມືອເຮືອນລາວ ລາວຊິຫາຄົນມາຊ່ອຍບໍ່ ຫຼືວ່າແນວໃດນີ້ແຫຼະ. ເຈົ້າກໍຢູ່ຜູ້ດຽວແລ້ວບັດນີ້ ອົດເອົາ. ເອີ ລາວກໍຢາກເມືອເຮືອນລາວຊານລາວກັນເນາະ. ອ້າຍກໍກະໄວ້ແນວນັ້ນຢູ່ແລ້ວວ່າເຈົ້າຕ້ອງໄດ້ຢູ່ຜູ້ດຽວເລື້ອຍໆ ອ້າຍເຈົ້າບໍ່ຄ່ອຍຢູ່ເຮືອນ. ຈັ່ງໃດບັດເຮົາບໍ່ມາ ເຈົ້າວ່າຊິມາໄປຈັກ ມາກຸກກົວຢູ່ພີ້ໄປຈັກ. ດອກດຽວນີ້ຍັງບໍ່ທັນມອບ. ອັນນີ້ບັດຊິມາເຮັດເຮົາເວົ້າຕິ. ແມ່ນ ບັດຊິມານອນຫຼິ້ນເກມ ພັດຢ້ານອ້າຍໆເວົ້າບາດ ເລີຍເມືອພຸ້ນ ໄດ້ປົບເນາະ. ເອີ ຍັງມີສ່ວນຢູ່. ອັນນີ້ໄປພາໝູ່ພາຄູ່ມາຫຼິ້ນນຳກໍໄດ້ເດ້. ແມ່ນ ພາຄັນມາ ພາມາຫຼາຍ ບ່າວລີບໍ່ໃຫ້ມາ ມາແລ້ວໃຫ້ໄປ ມັນມາວຸ່ນວາຍ ບ່າວລີກໍບໍ່ ມັນບໍ່ໂອເຄຫັ້ນນະ. ແມ່ ບ່າວລີ ເຈົ້າມອບແລ້ວຂະໜົມນີ້ ມອບແລ້ວຫາໄປ ມອບແຕ່ເຮົາແກະເບິດແຫຼະ. ອ້າ ບໍ່ຍາວຄືລະກິນ. ເອີ ກໍໄດ້ຂຶ້ນເຮືອນຂຶ້ນຊານເລີຍເດ້ນີ້ເນາະ. ແມ່ນ ເຮືອນຂຶ້ນຊານແລ້ວ ຂຶ້ນກະຊ່ຳໄດ້ຊ່ຳມີ ແລ້ວລິກກິກກັອກກໍພໍແລ້ວ ບໍ່ຢາກເຮັດ ໜຶ່ງໜຶ່ງ ເນາະ. ທຳມະດາ ແມ່ນ ເຮັດຮີດຄອງຊື່ເດ້ ພໍໄດ້ຜູກແຂນເລັກນ້ອຍກໍພໍແລ້ວ ເພາະວ່າພີ່ນ້ອງມັນກໍບໍ່ແມ່ນຊິຢູ່ ຈິງໆ ກໍຄືບ່າວລີເວົ້າແຫຼະ ຜູກແຂນໃຫ້ນ້ອງເພິ່ນເລັກນ້ອຍກໍພໍ ຢ່າໄດ້ຫຍັງມາກມາຍດອກ ເພາະມັນເປັນຮີດຄອງປະເພນີແລ້ວກໍແລ້ວໄປ. ເອົາໄມ້ນີ້ ເຮັດຫຍັງມາກມາຍແທ້ ເດີ ຊິໄດ້ເຮືອນງາມນອນນີ້ກໍໂອເຄແລ້ວ. ໄມ້ມັນແລ່ນໄປຫາກັນຈູດຈູດ ຮະ ໄມ້ຈຶ່ງດັງເຈົ້າເລີຍ. ຊິແລ້ວ ເຮົາເວົ້າແນວໜຶ່ງກໍໄປແນວໜຶ່ງຢູ່ຊີ້ແຫຼະ ຊີວິດ. ເອົ້າ ຫາເປັນ ຄັນຢູ່ສອງຄົນນະໄດ້ຢູ່ເດ້ ຄັນສາມນະໄປແນວນີ້ເນາະ. ຄັນຢູ່ກັບເຮົາ ເຮົາສອງຕໍ່ສອງນີ້ໄດ້ຢູ່. ເວົ້າຢູ່ຕິ ເວົ້າ ຄັນຢູ່ສາມຄົນນະຢາກເວົ້າໄປອຽງໄປນຳຜູ້ໜຶ່ງໂລດ. ເມື່ອຍ ເມື່ອຍສຳພາດນ້ອງສາຍຟ້າເລີຍພີ່ນ້ອງເອີຍ. ເວົ້າບໍ່ຟັງ ຍັງໄຄແຕ່ບໍ່ໄປຄືອ້າຍ ຍັງໄຄແຕ່ຢູ່ເຮືອນນະ. ບອກຫຍັງກໍຢູ່ຢູ່ເນາະ ບອກຫຍັງກໍຢູ່ ໃຊ້ຫຍັງກໍພໍໄດ້ຢູ່ ແຕ່ວ່າກໍຫຼາຍເທື່ອໃຊ້ແຫຼະ ໃຊ້ກໍໄດ້. ໃຫ້ເກືອແມວ ເກືອແລ້ວບໍ່ມື້ນີ້? ເກືອແລ້ວ. ແຊບບໍ່? ອາຫານເບິດແລ້ວ ອາຫານເບິດແລ້ວ. ມັນກິນແລ້ວບໍ່? ມັນໜ້ອຍໆ ມານີ້ເນາະ ມັນກໍກິນດີກວ່າໝາຂ້ອຍຢູ່ເຮືອນ. ເອົາວ່າຕົງໆ ດີໆ ນະ ເລື່ອງຂ້ອຍ ໝາຂ້ອຍກິນແຕ່ກ້າງ. ເອີ ໂອ້ ໄຂ້ຂຶ້ນອີກແລ້ວ. ເຮົາເຫັນເປັນໄຂ້ເດ້. ໂອ້ຍ ຕາກແດດໄປມື້ ຕິດນຳອ້າຍບໍ່ ເອົາບໍ່? ຢາກເປັນບໍ່? ຢາກເປັນຢູ່ ຢາກເປັນຢູ່ ແຫຼະ ຍິນແຕ່ເຈົ້າແຫຼະ. ນ້ຳໝອກເລີ່ມຕົກອີກແລ້ວເນາະ. ເອີ ໄປ ໄປ ມີແຕ່ຫາເລືອກໄມ້ໄປໃຫ້ພໍ່ຊ່າງລາວຕັດກ່ອນ ລົບກວນລາວກ່ອນ ຕັດເຄິ່ງ ຕັດເຄິ່ງນະ ຕັດເຄິ່ງ ເພາະວ່າຄັນບໍ່ຕັດອະ ມັນໃສ່ລົດກໍບໍ່ໄດ້. ເນຍ ລາວໃຫຍ່ມາຕຳນຳບໍ່? ເອີ ແມ່ນແຫຼະ ຕັດເອົາ ໃຫຍ່ມາຕຳ ພໍດີລົດບໍ່ໄດ້ເຊບມື. ໂດ ເອົາ ສັ່ງຂະໜົມມາໄວ້ກິນເດີ. ອັນພໍ່ເອີຍ ອັນຫາແດ່ເດີ ຕັດໄມ້ໃຫ້ແດ່. ອັນໃຫ້ເຮົາຕັດຢູ່ໃສ? ອັນເອົາຍົກມາພີ້ເນາະ. ໂອເຄ ໂອເຄ ປາພ້າມາ ໄອ້ຫາເດ້. ເອີ ໃຫ້ກິນ ເອົາແບ່ງໄວ້ກິນໂລດ ຊຸມເຈົ້າເປັນຫຍັງ ກິນໂລດ ເກັບກິນໂລດ. ຕຽມມາພີ້ ບໍ່ຍາວ ຫອມໃສ່ກັນ ບໍ່ຍາວ. ເອີ ແລ້ວຈຶ່ງວ່າກັນ. ເອີ ໄປຫາບໍ່ຍາວມາຫາມຊ່ອຍເດີ. ດຽວບ່າວໄປອັນນີ້ກ່ອນ ໂອ້ ໄປຫາອັນນີ້ກ່ອນ ຂີ້ມູກຂີ້ມີກະຕັນດັງນະ ບໍ່ວ່າອຶດອັດພີ່ນ້ອງເອີຍ ເປັນຫວັດແຮງອີ່ຫຼີຮອບນີ້. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ແລ້ວຈັ່ງວ່າກັນ. ຂອບມົກຂອບໃຈຫຼາຍໆ ແລ້ວຈັ່ງຕິດຕາມໃນຕອນຕໍ່ໄປ ຄືນ້ອງສາຍຟ້າໂບກເດີ ມື້ອື່ນເດີພີ່ນ້ອງເດີ ພໍ່ລາວຊິເລີ່ມໂບກ ແລ້ວຈັ່ງວ່າກັນອີກໃນຕອນຕໍ່ໆໄປ. ຢູ່ດີມີແຮງ ລ່ຳລວຍ ຕິດຕາມເນາະ. ບາຍບາຍ ເຈີກັນໃໝ່.